ກິນຕົ້ມໝີ່ນຳກັນ ແຊບໆ ໄຂ່ຄຳຍາມແລງມາ ນີ້ ຕົ້ມໝີ່. ວ້າວ. ເອົາເຜັດ. ລອງກິນນົວເບິ່ງ ລອງກິນເບິ່ງ ຄືເຂົາກິນໄດ້ບໍ່? ຄຳເຜັດສຸດເລີຍ ແຊບໆ. ກະທຽມ. ໜ່ວຍທີສອງ. ເຫັນເຂົາຂາຍຈັ່ງຊີ້ເປັນຕາແຊບ ຂາຍ 10 ໜ່ວຍກິນຈະໝົດ. ເຮົາຫ້າໜ່ວຍຈະໝົດບໍ່ນໍ? ແລ້ວກໍປິດກັບງ່າຍໆເລີຍ. ໜ່ວຍທີສາມ. ເຮີ້ຍ ນັ້ນແຫຼະ ບ້ານນອກເຮົາ. ໂອ້ໂຫ.